ປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຮະ ຮ້ອນແຮງ ເນາະ. ເອົາ ເຮັດບາດນີ້ ເຮັດ ລົດມາແລ້ວ. ໂອ້ຍ ເປັນຈັ່ງໃດຄືເສົ້າຄືໂສກແທ້ນີ້ ບໍ່ສະບາຍບໍ່? ບໍ່. ຮະ ບໍ່ຄືເກົ່າແລ້ວມື້ນີ້. ແຕ່ກ່ອນນີ້ສຽງດັງເນາະ ມື້ນີ້ງຽບ ມື້ນີ້ພີ່ນ້ອງ. ລັກ ມາ ມາ ມາ. ເອີຍ ມາແລ້ວ ມາແລ້ວ ມາລູກມາ. ມາເອົານົມກ່ອນ ມາ ມາເລັວ ມັນຮ້ອນແດດ ມາ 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 ມາ. ເຮີ້ຍ ເນາະ ພໍ່ກັບແມ່ບໍ່ຢູ່ພີ່ນ້ອງເອີຍ. ເອົາ ມາລູກມາ ລົງມາ ລຸກຂຶ້ນ. ອຶບ ອຶບ ນາ ເອີຍ ເອົາ ກັບເຂົ້າໄປໃນແລ້ວບາດນີ້ພີ່ນ້ອງ. ເອົາ ເຮົາເຂົ້າມາໂຮມກ່ອນຊະພີ່ນ້ອງເນາະ. ໄປແມ່ລູກ ເລັວໆ. ເອົາແຫຼະພີ່ນ້ອງເນາະ ກະຜ່ານໄປສອງມື້ສອງວັນ ບໍ່ໄດ້ເຂົ້າມາຢ້ຽມຢາມຖາມຂ່າວທາງພະລັກນ້ອຍເນາະພີ່ນ້ອງເນາະ. ມາມື້ນີ້ກະຍ່າງມາຕ້ອນຮັບອີກຄືເກົ່າ ມື້ນີ້ກະເນາະ. ຢຸດ ຢ່າໄປໃສ ມັນຮ້ອນແດດ. ນັ່ງລົງກ່ອນລູກ ນັ່ງລົງກ່ອນ. ເອົາພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ. ເວລານີ້ຈະປະມານທ່ຽງໃນຕອນນີ້ພີ່ນ້ອງເນາະ. ພາກິນເຂົ້າກິນນ້ຳທ່ຽງ ອາກາດ ໂອ້ ຮ້ອນແຮງເນາະ. ເຫື່ອໄຫຼໄຄຍ້ອຍພີ່ນ້ອງເອີຍ ປາດເນາະ. ທາງອາເຈືອງນ້ອງຮາງກໍຄືເກົ່າພີ່ນ້ອງເນາະ ໄປປູກເຂົ້າເນາະ ປູກເຂົ້າ ດຳເຂົ້າຄືເກົ່າຫັ້ນແຫຼະ ຍັງບໍ່ທັນແລ້ວ ເພາະວ່າທາງພະລັກກັບທາງນ້ອງເມສານີ້ກະ ທາງນ້ອງຊຽງມາເອົາເນາະພີ່ນ້ອງເນາະ ມາດູແລຕອນນີ້ກະ ແຕ່ວ່າໜຶ່ງມານີ້ກະ ນີ້ແຫຼະພີ່ນ້ອງເນາະ ໜຸ່ມນ້ອຍເພິ່ນນີ້ແລ້ວ ຮື້ຊ້ຳພີ່ນ້ອງ ກຳລັງມຶນເນາະ. ພຸ້ນ ກຳລັງຮື້ ກຳລັງມຶນ ແລ້ວກະໜຶ່ງມານີ້ແມ່ນ ເວລາໄປເນາະພີ່ນ້ອງເນາະ ຄັນໄປນະໄປເລີຍແຫຼະ ຄົນນ້ອຍນີ້ພີ່ນ້ອງ ຍ່າງໄປພຸ້ນ ເຜີບໍ່ໄດ້ນີ້ ຕັ້ງເທື່ອອອກຖະໜົນຫົນທາງເນາະພີ່ນ້ອງເນາະ ເປັນຫັ້ນເປັນນີ້ມານີ້ ໂອ້ຍ ຍາກເລີຍພີ່ນ້ອງເນາະ. ໃຄຢູ່ເນາະ ທາງນ້ອງໆເພິ່ນມາຫຼິ້ນນຳກັນນີ້ຫຼາຍຄົນເນາະພີ່ນ້ອງເນາະ. ອັນນີ້ກະ ນີ້ພີ່ນ້ອງເອີຍ ທາງອັນອ້າຍຂອງທາງອາເຈືອງ ຫຼືວ່າທາງຜູ້ເປັນລຸງເນາະ ລາວກໍມາໃຊ້ນ້ຳປະປາຢູ່ພີ້ແຫຼະພີ່ນ້ອງເອີຍ. ເພາະຈັ່ງວ່າອັນນ້ຳເປືອງເນາະພີ່ນ້ອງເນາະ ແຕ່ວ່າເຮົາບໍ່ຮູ້ດອກວ່າເຂົາເຈົ້າຄຸຍກັນເອງເນາະພີ່ນ້ອງເອີຍເນາະ. ລາວກໍລ້າງລົດລ້າງລາງຢູ່ພີ່ນ້ອງເອີຍ ໂອ້ຍເນາະ. ເຂົ້າຮົ່ມເດີທາງໜ້າເດີ. ເອົາ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຮະ ຮ້ອນແຮງ ເນາະ. ເອົາແຫຼະພີ່ນ້ອງເນາະ ດຽວພູດຄຸຍນຳກັນເພີ່ມເຕີມເນາະ. ພໍດີວ່າທາງພີ່ໃຈດີເນາະ ຫຼືວ່າທາງຜູ້ໃຫຍ່ໃຈບຸນເນາະ ທີ່ຊົດຊ່ວຍທີ່ຜ່ານມາເນາະ. ມື້ນີ້ກະທາງເອື້ອຍເພິ່ນໄດ້ພູດຄຸຍກັບທາງບໍ່ຊຽງ ຊິໃຫ້ນີ້ແຫຼະພີ່ນ້ອງເອີຍ ເຮັດປະຕູໂຕນີ້ໃຫ້ແລ້ວກ່ອນບາດນີ້ພີ່ນ້ອງເນາະ. ແຕ່ວ່າຈະບໍ່ແມ່ນປະຕູແບບແໜ້ນໜາຖາວອນພໍປານໃດພີ່ນ້ອງເອີຍ ແຕ່ວ່າເຮົາຊິເຮັດພໍໄດ້ແກ້ໄປກ່ອນເນາະພີ່ນ້ອງເນາະ. ທາງປະຕູທາງເຂົ້ານີ້ແຫຼະພີ່ນ້ອງ ຈະເຮັດປະຕູໄມ້ ເຮັດປະຕູໄມ້ ແລ້ວກະຊື້ຕາໜ່າງມາຕອກເອົາພີ່ນ້ອງ ເຮັດສອງບານ ປິດເປີດເອົາໂຕນີ້ພີ່ນ້ອງເນາະ ເພື່ອກັນຄົນນ້ອຍນີ້ແຫຼະພີ່ນ້ອງເອີຍເນາະ. ເພາະວ່ານີ້ຍ່າງໄປຍ່າງມານີ້ ໂອ້ຍ ຈັ່ງຊີ້ແຫຼະ. ມີແຕ່ວ່າຫັ້ນແຫຼະພີ່ນ້ອງເນາະ ໄມ້ສີ່ແປດກະດຽວຊິເອົານຳມາໃຊ້ເປັນເຮັດປະຕູໃຫ້ທາງເຮືອນອາເຈືອງບາດນີ້ພີ່ນ້ອງເນາະ. ນີ້ກະດຽວຫາເບິ່ງທາງຊ່າງຄົນໃດທີ່ເພິ່ນວ່າງກ່ອນເນາະພີ່ນ້ອງເນາະ ໃຫ້ຈ້າງເພິ່ນມາຈັບມາບາຍຈັກໜ້ອຍ ເພາະວ່າຕອນທີແລກວ່າຊິໃຫ້ທາງອາເຈືອງເຮັດກະ ໂອ້ຍ ຊົງຊິບໍ່ລອດດອກພີ່ນ້ອງເອີຍເນາະ. ທາງປະຕອກປະຕູນີ້ແຫຼະພີ່ນ້ອງ ເພາະວ່າທາງນ້ອງໆເພິ່ນກະກຳລັງເຮັດວຽກເຮັດງານຢູ່ໃນຕອນນີ້ກະພີ່ນ້ອງເນາະ. ມີແຕ່ວ່າຕິດຕາມນຳກັນເນາະພີ່ນ້ອງເນາະ ເພາະວ່າບໍ່ຊຽງກະບາງເທື່ອມື້ອື່ນອາດຈະໄດ້ເດີນທາງແລ້ວພີ່ນ້ອງເນາະ ເດີນທາງແລ້ວ ເພາະວ່າວັນທີ 1 ນີ້ກະເປັນວັນ ກີດທາງລູກສາວເນາະ ທາງພີ່ເປວ ຄົບຮອບແລ້ວພີ່ນ້ອງເອີຍເນາະ ຄົບຮອບ 10 ປີເນາະ ເປັນວັນທີ 1 ວັນເກີດເນາະ ເດືອນຊິມານີ້ແຫຼະພີ່ນ້ອງ ກໍຊິໄດ້ເດີນທາງ ຫຼັງຈາກນັ້ນລະກະ ແລະພີ່ນ້ອງ ເມືອບ້ານກ່ອນ ຖ້າວ່າມີຫຍັງເພີ່ມເຕີມກະແມ່ນວ່າຄຸຍນຳກັນອີກເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ມາແຈ້ງພີ່ແຈ້ງນ້ອງ FC ເຮົາ ຮັບຮູ້ນຳກັນເນາະພີ່ນ້ອງເອີຍ ຊິເຮັດປະຕູແບບພໍໄດ້ປິດກັ້ນ ແບບຝາແບບປິດສອງຂ້າງຫັ້ນແຫຼະພີ່ນ້ອງເນາະ ພໍໄດ້ບໍ່ໃຫ້ພະລັກອອກມາ. ອັນນີ້ກະນີ້ແຫຼະພີ່ນ້ອງເອີຍ ອາກາດມັນກະແດດຮ້ອນເອົ້າເນາະ ຕອນນີ້ກະ ໂອ້ຍ ເອົາເນາະ ດຽວເບິ່ງກ່ອນພີ່ນ້ອງເອີຍ ກະຊິໄດ້ເຮັດຢູ່ດອກບາດນີ້ພີ່ນ້ອງເນາະ ເພາະວ່າເປັນປະຕູໄມ້ທຳມະດານະພີ່ນ້ອງເອີຍ ແບບພໍໄດ້ປິດຊົ່ວຄາວເນາະ ແຕ່ກ່ອນໜ້ານີ້ເຮົາວ່າຊິເຮັດແບບປະຕູເດັກນະພີ່ນ້ອງ ປະຕູເຊື່ອມ ແຕ່ວ່າຊ່າງບໍ່ມີ ຕອນນັ້ນເຮົາກໍໄດ້ຍົກເລີກໄປກ່ອນ ອັນນີ້ກໍເອົາເປັນປະຕູໄມ້ ພໍໄດ້ແກ້ໄຂໄປກ່ອນເນາະພີ່ນ້ອງເນາະ. ເອົາ ມາແຈ້ງພີ່ແຈ້ງນ້ອງນຳກັນພຽງເທົ່ານີ້ກ່ອນເນາະພີ່ນ້ອງເນາະ ແລ້ວກະເຄສຂອງທາງນ້ອງອອນນີ້ກະ ມື້ນີ້ຢ້ານບໍ່ທັນໄດ້ມີຫຍັງເພີ່ມເຕີມດອກມື້ນີ້ພີ່ນ້ອງເນາະ ເພາະວ່າຕອນທີແລກວ່າຊິໄດ້ຕັດກົກຂາໝອກ ແຕ່ວ່າຊ່າງຕັດໄມ້ກະຈັກເສຍວ່າຊັ້ນເນາະ ທາງຈັກນ້ອງສອນກະນັອກແດ່ ຢ້ານຕັດບໍ່ໄດ້ພີ່ນ້ອງ ກໍເລີຍຍຸຕິກ່ອນ. ອັນນັ້ນກໍມີແຕ່ວ່າຊິໄດ້ສັ່ງເປັນອຸປະກອນນັ້ນແຫຼະພີ່ນ້ອງເນາະ ມາມອບໃຫ້ທາງນ້ອງເພິ່ນກ່ອນ ກ່ຽວກັບຫ້ອງນ້ຳຫ້ອງໃນນີ້ແຫຼະພີ່ນ້ອງເນາະ. ເອົາ ດຽວເອົາຂະໜົມໃຫ້ພະລັກນ້ອຍກ່ອນພີ່ນ້ອງ ແລ້ວກໍຈັ່ງໄປຕໍ່ກັນຢູ່ເຮືອນຂອງທາງນ້ອງປັອບເນາະພີ່ນ້ອງເນາະ. ຢ້ຽມຢາມທາງນ້ອງປັອບກ່ອນ ເພາະວ່າ ພະລັກມານີ້ມາດູໄປ. ເມື່ອວານນີ້ກໍບໍ່ໄດ້ເຂົ້າໄປພໍ້ແຕ່ແມ່ລາວເນາະພີ່ນ້ອງເນາະ. ເອົາເບິ່ງກ່ອນ ພະລັກນ້ອຍກ່ອນ. ເອົາລູກມາ ມາ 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 ມາພີ້ ມາພີ້ ໄປ ມາ ເມືອ ເມືອ ລຸກຂຶ້ນ ອຶບ ໄປ ເອົານີ້ພາຍ ເອົານີ້ຂະໜົມນີ້ ເອົາ ໄປເມືອກິນເລີຍ. ຈັບເອົາ ຈັບເອົາ ຈັບເອົາ. ອັນ ມາພີ້ລະຄົນໜຶ່ງ ຜູ້ອູ່ຫັ້ນ ນັ່ງຢູ່ອູ່ຫັ້ນກໍໄດ້. ມາເອົາຂະໜົມນຳບໍ່ເຊນີ້ ເອົາ ເລັວ ມາ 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 ເອົາ ເຮັດບາດນີ້ ເຮັດ ລົດມາແລ້ວ ໂອ້ຍເນາະ ຢ້ານລຸງນະນີ້ ລຸງມາອາບນ້ຳ ຢ້ານຫຍັງນີ້ ມາພີ້ລູກເຈົ້ານະ ມາ ມາ. ໂອ້ຍ ເອົາ ເອົາ ເດັກນ້ອຍກໍໃຫ້ມາເອົາ ບໍ່ຈັກຄວາມ ພີ່ນ້ອງເອີຍ ທາງນັ້ນກໍ ໂອ້ຍ ຊາດເນາະ ເອົາຂະໜົມໃຫ້ເດີວະ ໄປ ມາ ໄປ ແອມເດີ ເມືອບາດນີ້ໄປ. ເອົາ ເອົາລະພີ່ນ້ອງເນາະ ດຽວຊິແກ້ໄຂໂຕນີ້ ບາດນີ້ເຮັດປະຕູປິດເປີດໂຕນີ້ກ່ອນເນາະ. ຟັງເບິ່ງຊ່ວງແລງໆ ຄັນນັ້ນກໍຊິເຂົ້າມາຢ້ຽມຢາມທາງອາເຈືອງ ທາງນ້ອງຫ້າງ ພູດຄຸຍນຳກັນອີກເພີ່ມເຕີມອີກເນາະພີ່ນ້ອງເນາະ. ໄປ ດຽວໄປຕໍ່ກັນຢູ່ເຂດຂອງທາງນ້ອງປັອບເນາະພີ່ນ້ອງເນາະ ພຸ້ນລະ. ຕັດພາບມາມື້ນີ້ກໍ ປາໂຈ້ເນາະ ໄຫ້ນຳຫຼັງກີ້ນີ້ພີ່ນ້ອງເອີຍ ພະລັກນ້ອຍ. ໂອ້ຍ ສຽງໄຫ້ນຳຫຼັງກາກໆຢູ່ ຢາກມານຳ ເຮັດແນວໃດ ກໍເລີຍ ແລະ ບາງເບິ່ງຊ່ວງແລງພີ່ນ້ອງເອີຍ ຊິເຂົ້າໄປ ເພາະວ່າມັນມີແຕ່ເດັກນ້ອຍຫຼາຍ ແລ້ວເຮົາຈັກຊິຖາມໃຜນະພີ່ນ້ອງ. ກັບໜຶ່ງມານີ້ ຖ້າເຮົາຖ່າຍເປັນເຄສກ່ຽວກັບເດັກນ້ອຍຫຼາຍນີ້ກະ ມັນຈະຜິດໃນຊຸມຊົນເດ້ພີ່ນ້ອງເນາະ ທາງຢູທູບພີ່ນ້ອງ. ບໍ່ຊຽງກໍເລີຍຢາກອັນນີ້ແດ່ຈັກໜ້ອຍເນາະພີ່ນ້ອງເນາະ ຕ້ອງມີຜູ້ໃຫຍ່ນຳ ຫັ້ນແຫຼະ. ທາງເບິ່ງຊ່ວງແລງພຸ້ນແຫຼະພີ່ນ້ອງເນາະ. ເອົາ ມາຕໍ່ກັນທາງນີ້ ປ້າ ເປັນຈັ່ງໃດອັນນີ້ເນາະ ນັ່ງເຫງົາເສົ້າສ້ອຍຢູ່ແທ້ນີ້. ໂອ້ຍ ມັນແດດບໍ່? ໂດຍ. ເອົາ ສະບາຍດີເນາະ. ໂດຍ ມື້ວານນີ້ມາແລ້ວ ພໍ່ແຕ່ແມ່ເຈົ້າ ເຈົ້າໄປວຽກ ກໍເລີຍມາບໍ່ທັນ. ໂດຍ ເອົາ ເຈົ້າຊິຊື້ຫຍັງມາຝາກ? ຂະໜົມກິນນີ້ແຫຼະພີ່ນ້ອງ ວ່າຊິໃຫ້ພະລັກຕ້ອຍໂລດ ໃຫ້ນ້ອງໆເພິ່ນມາເອົາໂລດ ມີແຕ່ຄົນຍິງ ກໍເລີຍບໍ່ໃຫ້ຊະ. ນັ່ງຢູ່ນີ້ກໍໄດ້ຊະເນາະ. ເປັນຈັ່ງໃດນ້ອງ ມີໃຜແດ່ເຂົ້າມາຢ້ຽມມາຢາມ? ຍັງບໍ່ມີ. ບໍ່ໄດ້ມີໃຜເລີຍບໍ່ມື້ນີ້? ໂດຍ. ທາງທີມງານເມືອໝົດແລ້ວບໍ່? ຈັ່ງວ່າແຫຼະ ມື້ໜ້າກໍເດີນທາງຄືກັນນະ. ອ້າຍກໍຊິເມືອແລ້ວບໍ່? ແມ່ນ ເດີນທາງເມືອຮອບນີ້ຢ້ານ ໂອ້ ຫຼາຍມື້ຢູ່. ໂດຍ. ເພາະວ່າຢ້ານລົງໄປພຸ້ນ ໄປປາກເຊພຸ້ນ. ໂດຍ. ໄປຫຼາຍມື້ ສີ່ຫ້າມື້ພຸ້ນບໍ່ຈັກ. ໂດຍ. ໄດ້ເຂົ້າມາອັບເດດຖາມຂ່າວໆກ່ອນເນາະ ເປັນຈັ່ງໃດ? ທາງງົບເຮົານີ້ກໍຍັງບໍ່ທັນໄດ້ມີໃຜມາແຈ້ງເພີ່ມເຕີມເລີຍເນາະ. ໂດຍ. ທາງອ້າຍກໍບໍ່ໄດ້ມີ ມີແຕ່ເຂົ້າມາຊື່ໆເດີ. ໂດຍ. ມາອັບເດດໃຫ້ທາງປ້າລຸງພີ່ນ້ອງ FC ຮັບຊົມເບິ່ງນຳກັນອີກຄືເກົ່າ. ໂດຍ. ເປັນຈັ່ງໃດຄືເສົ້າຄືໂສກແທ້ນີ້ ບໍ່ສະບາຍບໍ່? ບໍ່. ຮະ? ບໍ່ຄືເກົ່າແລ້ວມື້ນີ້. ແຕ່ກ່ອນນີ້ສຽງດັງເນາະ ມື້ນີ້ງຽບ ມື້ນີ້ພີ່ນ້ອງເອີຍ. ໂດຍ. ໂອ້ ເນາະ. ໂດຍ. ພາກັນອັນນັ້ນນະບໍ່ ກິນເຂົ້າກິນນ້ຳນະບໍ່ເນາະ? ຍັງບໍ່ມີຂອງກິນເທື່ອ. ແມ່ເຈົ້າກໍຢູ່ເຮືອນນີ້ບໍ່? ໂດຍ ເພາະວ່າຫຍ້າເຮົາເບິດແລ້ວເດ້ ມີແຕ່ມື້ວັນຈັນອີກລະ ຊິຕັ້ງໜ້າໄປເສຍບ່ອນໃໝ່ອີກ ໄປເສຍສວນໂຕໃໝ່ອີກ. ເສຍຫຍ້າ? ໂດຍ. ເສຍຫຍ້າໄຮ່ບໍ່? ຫຍ້າສວນມັນນີ້. ຫຍ້າສວນມັນ. ໂດຍ. ໂຕທີ່ວ່າໃກ້ໆໂຕນີ້ນັ້ນແລ້ວລະບໍ່ ໂຕນີ້ນະ? ໂດຍ ແລ້ວແລ້ວ. ເປັນຈັ່ງໃດ ງາມຢູ່ບໍ່ມັນ? ບໍ່ງາມ ຕາຍເບິດ. ອ້າຍເນາະ. ໂດຍ. ມັນບໍ່ອອກນຳແນ່ແມ່ນບໍ່ເນາະ? ໂດຍ. ເພາະວ່າອັນຕອນໄປເບິ່ງຕອນນັ້ນກໍບໍ່ຄ່ອຍງາມເນາະ. ໂດຍ. ບໍ່ຄ່ອຍງາມປານໃດພີ່ນ້ອງເອີຍ ມັນເນາະ. ໂດຍ. ມັນບວກກັບບັດນີ້ ບັດຝົນກໍປະໃນບັດນີ້ເນາະ. ໂດຍ. ຊີ້ໄດ້ນີ້. ຜົນຜະລິດກໍບໍ່ງາມປານໃດພີ່ນ້ອງ. ສວນກ້ວຍກໍບໍ່ໄດ້ມີເດ້ຊຸມເຈົ້າເນາະ. ໂດຍ ບໍ່ມີ. ນະ ມີແຕ່ມັນຢ່າງ ມີແຕ່ມັນຢ່າງດຽວເນາະ. ໂດຍ. ມາເມື່ອວານນີ້ກໍໃຫ້ນັດພວກແມ່ເຈົ້າກັບທາງນ້າບ່າວເຈົ້ານະ ເອົາໄມ້ນະມາຕິງຂອນຫັ້ນ. ໂດຍ. ຂອນເສົາເຮືອນຫັ້ນແຫຼະ ເພາະວ່າມັນເສົາໄມ້ໃໝ່. ໂດຍ. ອ້າຍກໍເລີຍແນະນຳເພີ່ມເຕີມ ເພາະວ່າຖ້າປະບໍ່ມີແນວເຕັງນີ້ມັນຊິຄົດ. ໂດຍ. ຄັນມີແດ່ກໍ ຄັນມີກໍເອົາເຕັງຫຼາຍເທົ່າໃດຍັງດີ ມັນຈະງາມ. ໂດຍ. ເສົາເຮືອນນະ. ໄປໃສເບິດເນາະ ກັບບ້ານເບິດລະບໍ່ທີມງານເນາະ? ໂດຍ ບໍ່ຮູ້ຄືກັນ ແຕ່ວ່າໄດ້ຍິນເພິ່ນມາບອກວ່າກັບເບິດແລ້ວບໍ່ ເມື່ອວານມີແຕ່ລຸງໜວດກັບບ່າວຈັນບໍ? ໂດຍ ເພິ່ນກໍມາຢູ່ ເພິ່ນກໍມາບອກ. ນັ້ນກໍວ່າແລ້ວທະຍອຍເມືອເນາະ ຜູ້ໄປຜູ້ມາ. ໂດຍ. ຜູ້ມາຜູ້ໄປ. ໂດຍ. ເອົາ ທາງເບິ່ງຫັ້ນແຫຼະພີ່ນ້ອງເອີຍ ຕິດຕາມ ໂດຍ ໄປນຳກັນເນາະ ທາງຄອບຄົວ ໂດຍ ຫຼືວ່າທາງນ້ອງປັອບ. ໂດຍ. ຍັງຕິດຂັດຢູ່ພີ່ນ້ອງເນາະ ຄັນຊິເວົ້າກັນ. ໂດຍ. ຕອນນັ້ນເຈົ້າກໍເຄີຍບອກເຄີຍກ່າວເພິ່ນຢູ່ບໍ່? ນັ້ນນຳເຈົ້າທີ່ເຈົ້າທາງ ແບບຊື້ດິນຊື້ຫຍັງ ເຈົ້າກໍບອກຢູ່ບໍ່? ບໍ່ ເພາະວ່າບອກບໍ່ໄດ້ຢູ່ແລ້ວ ມີແຕ່ຊື້ແລ້ວກໍແລ້ວ. ໂດຍ. ບໍ່ ແບບກ່າວບອກອັນແບບຜູ້ເພິ່ນນີ້ນະ ຕາມຄວາມເຊື່ອຫັ້ນນະ. ແບບເຮົາບໍ່ໄດ້ເຊື່ອແບບນັ້ນນະ. ເພາະວ່າແລ້ວເຈົ້າເຂົ້າອັນນີ້ເນາະ. ໂດຍ. ຄັນເຂົາຄຣິສຕຽນນີ້ແລ້ວໂລດໄດ໋ພີ່ນ້ອງ ເວົ້າບໍ່ໄດ້ເດ້ນີ້. ໂດຍ. ເວົ້ານີ້ກໍຜິດຢູ່ເດ້ນີ້. ໂດຍ. ເອົາ ກໍຈັ່ງວ່າກັນຊະເນາະ. ຕາມນັ້ນແຫຼະ. ໂດຍ. ໜຶ່ງມາກະໃນການເຄື່ອນໄຫວພີ່ນ້ອງເນາະ ໃນການເຄື່ອນໄຫວນີ້ບໍ່ມີຫຍັງມາເພີ່ມເຕີມ. ໂດຍ. ມັນກະການວຽກງານ ຫຼືວ່າໜຶ່ງມາປັດໄຈກະແນ່ນອນເນາະ. ໂດຍ ທີ່ເຮົາຕິດຕາມກະມີ ຕ້ອງມີວຽກມີງານ. ໂດຍ ຈັ່ງຊິ ຄົນພີ່ນ້ອງເພິ່ນຈັ່ງຊິຕິດຕາມ. ໂດຍ ຖ້າບໍ່ມີວຽກ ຫຼືວ່າບໍ່ມີຫຍັງຕ່າງໆນີ້ກະຊິເລີ່ມຖອຍເນາະ. ໂດຍ ເລີ່ມຊິລະລອຍແດ່ຈັກໜ້ອຍ. ໂດຍ ບໍ່ວ່າແຕ່ນັ້ນ ທີມງານກໍເລີ່ມຖອຍນະພີ່ນ້ອງເນາະ. ໂດຍ ເພາະສະນັ້ນກະວ່າໄປຕາມວິວເນາະ. ໂດຍ ງ່າຍໆເລີຍກະ ໂດຍ ຜັກດັນນັ້ນແຫຼະພີ່ນ້ອງ. ບໍ່ຊຽງນີ້ກະ ຕັ້ງແຕ່ມາຖ່າຍຄລິບນ້ອງເພິ່ນນີ້ກໍບໍ່ໄດ້ມີງົບຈັກບາດຈັກກີບເລີຍເດ້ ໃຫ້ທາງນ້ອງເພິ່ນພີ່ນ້ອງ. ໂດຍ ມີແຕ່ພາໃຫ້ນ້ອງເພິ່ນໄປຫາໝໍຫັ້ນ. ໂດຍ ນັ້ນກໍປຸກນັ້ນເດີ ນັ້ນກໍເງິນບໍ່ຊຽງເອງ ນັ້ນກໍ ໂດຍ ມີແຕ່ຜັກດັນຊ່ອຍກັນຫັ້ນລະ. ໂດຍ ເປັນຈັ່ງໃດໄປບ້ານອັນນັ້ນມື້ນະ ບ້ານຕານາງບໍ່? ໂດຍ ໄປກັບບໍລີເດ້ເນາະ. ໂດຍ ໄປກັບບໍລີ. ຈັກຄົນນ້ອງໄປນຳກັນ? ໄປປະມານສາມຄົນ ແລ້ວກໍສີ່ຄົນ. ສາມສີ່ຄົນ. ໂດຍ ບໍລີນຳເດ້ ແລ້ວກໍມີໝູ່ຂ້ອຍອີກ ໝູ່ເຈົ້າ ສອງຄົນ ແລ້ວກໍພໍດີເປັນສາມຄົນ ທາງໝູ່ຂ້ອຍຄືກັນ. ແບບໄປນຳກັນຫັ້ນບໍ່? ໂດຍ ເປັນຈັ່ງໃດສະທາງບ້ານນັ້ນ? ຮະ? ແບບວ່າໄປໃນ ແບບຕາມທີ່ເຈົ້າໄປນະ ເປັນແນວໃດຫວາ? ບ້ານນັ້ນເຈົ້າບໍ່ເຄີຍໄປນະ? ກະມ່ວນຢູ່ ແຕ່ກະເຮືອນເພິ່ນກະນ້ອຍຄືກັນ. ບ້ານຕານາງເນາະ. ໂດຍ ບ້ານຕານາງ ອ້າຍເຂົ້າເລື້ອຍຢູ່. ໂດຍ ບ້ານເມື່ອກ່ອນນີ້ກະບ້ານນັ້ນແຫຼະ ທີ່ທາງນ້ອງອອນວ່າຍາດລາວເສຍນະພີ່ນ້ອງ. ໂດຍ ບ້ານນັ້ນແຫຼະ ມີແຕ່ບ້ານຕານາງຫັ້ນນະ. ໂດຍ ຮອບເຊົ້ານີ້ບໍ່ໄດ້ໄປວຽກໃສບໍ່ຊະເນາະ? ໂດຍ ບໍ່ໄດ້ໄປໃສ ເພາະວ່າຫຍ້າເຮົາເບິດແລ້ວເດ້. ວຽກນີ້ກະອັນເລີ່ມ ຫຍ້າຫຍັງກະເລີ່ມເບິດແລ້ວເນາະ. ໂດຍ ແລະແມ່ກໍໃຫ້ພັກນຳ ເພາະວ່າຫຍ້າໂຕນີ້ເບິດແລ້ວ ມີແຕ່ຖ້າໃຫ້ຮອດມື້ວັນຈັນກ່ອນ ແລ້ວກໍຊິໄປເສຍຫຍ້າອີກບ່ອນໜຶ່ງ. ໂອ້ຍເນາະ ເບິ່ງກ່ອນພີ່ນ້ອງເອີຍ ຮ້ອນແທ້ ນາງນັ້ນລາວເອົານ້ອງລາວບໍ່ນະ? ຮະ? ໂອ້ ໂດຍ ໂອ້ ຮ້ອນແຮງ ຮ້ອນແຮງພີ່ນ້ອງເອີຍ. ແມ່ນ ອາດຈະແມ່ນຊ່ວງແລງໆເນາະ. ໂດຍ ເຂົາເຈົ້າກໍຊິເຂົ້າມາ. ໂດຍ ທາງທີມງານກະ ໂດຍ ຈັກຊິໄປທາງໃດພີ່ນ້ອງ ມັນແດດຮ້ອນເອົ້າ. ແມ່ນ ໂອ້ ໜ້າໜ່ວຍເນາະ ຍ່າງ ໂດຍ ມ່ວນຢູ່ບາດນີ້ ລາວກໍຢູ່ບໍ່ໄດ້ ລາວກໍ ໂດຍ ອາກາດມັນແດດຮ້ອນເອົ້າ. ໂດຍ ມັນພໍສັນ ແລະອ້າຍກໍບໍ່ໄດ້ມີຫຍັງເດີນ້ອງເດີ ມີແຕ່ ໂດຍ ນະ ເຂົ້າມາຕິດຕາມຖ່າຍທຳໃຫ້ທາງພີ່ນ້ອງເພິ່ນຕິດຕາມຮັບຊົມເນາະ. ໂດຍ ຖ້າວ່າໄດ້ຮັບຂ່າວດີກໍອ້າຍຍັງພ້ອມມາແຈ້ງແຫຼະເນາະ ແຕ່ວ່າ ໂດຍ ບໍ່ມີພີ່ນ້ອງເອີຍ ເຮັດນີ້ໄດ້ ໂດຍ ເນາະ. ໂດຍ ເອົາ ສາຍ ມີແຕ່ວ່າຊິໄປວຽກງານຕໍ່ກ່ອນເດີ. ໂດຍ ຂອບໃຈເດີ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ອ້າຍເດີນທາງປອດໄພເດີ. ເອົາ ແຫຼະພີ່ນ້ອງເອີຍ ເພາະວ່ານັ້ນແຫຼະ ບໍ່ຊຽງກໍຊິໄປວຽກໝ່ອງໃໝ່ນີ້ເດ້. ຍັງແຕ່ເສົານີ້ແຫຼະເນາະ ຈັກຍາມໃດແລ້ວໂຕນີ້ກະ. ເອົາ ໂອເຄເດີນ້ອງເດີ. ໂດຍ ໄປເນາະ. ຍ່າງມາເບິ່ງທາງນີ້ກ່ອນ. ຮ້ອນແຮງ ຮ້ອນແຮງພີ່ນ້ອງເອີຍເນາະ. ທາງລົງໄປຂ້າງໜ້ານີ້ກໍຊິເປັນທາງຕັດລົງໄປທາງຢາງພີ່ນ້ອງເນາະ ແລ້ວກໍໂຄ້ງໄປພຸ້ນບ້ານກະດັບເນາະ. ເຂົາເຈົ້າກໍອາບນ້ຳອາບໃນຢູ່ນີ້. ອັນນີ້ກໍເຮືອນທາງນ້ອງປັອບເນາະພີ່ນ້ອງເນາະ. ໄປເນາະ ກໍຊິໄດ້ລ່ຳລາກ່ອນບັດນີ້ພີ່ນ້ອງເນາະ. ພວກທາງເບິ່ງຊ່ວງແລງພຸ້ນລະ ຈັ່ງຊິເຂົ້າໄປຖາມພູດຄຸຍນຳກັນອີກເນາະ ສຳລັບທາງນ້ອງພະລັກນ້ອຍເນາະພີ່ນ້ອງເນາະ. ມື້ນີ້ຄືເປັນສີເສົ້າໆຊຶມໆເນາະ ມື້ນີ້ທາງນ້ອງປັອບເປັນຈັ່ງໃດພີ່ນ້ອງເນາະ. ເກົ່ານີ້ລາວເວົ້າເປັນພີ່ນ້ອງເນາະ ມາມື້ນີ້ສີຊຶມໆເສົ້າໆ ຊິເລີ່ມກັບມາສູ່ໃນໂໝດເດີມເລີຍເດ້ນີ້ພີ່ນ້ອງ ແຕ່ເຮົາພົບເຈີກັນແລກໆເນາະ ເປັນຈັ່ງໃດ. ເອົາແຫຼະເນາະ ຈັ່ງໃດກໍຝາກທາງພີ່ນ້ອງປ້າລຸງ FC ເຮົາຄືເກົ່າຄືເດີມເດີພີ່ນ້ອງເດີເນາະ ຜັກດັນທາງນ້ອງເພິ່ນອີກຄືເກົ່າຄືເດີມເນາະ. ເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເນາະ ຕິດຕາມຂ່າວໆເບິ່ງນຳກັນອີກຕໍ່ໄປ ວ່າຊິເປັນຈັ່ງໃດຕໍ່ເນາະ. ສ່ວນທາງງົບບ້ານເຮືອນຊານລ້ານຊ່ອງຂອງທາງນ້ອງເພິ່ນພີ່ນ້ອງເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.